ຢາກໃຫ້ທ່ານອາລົມດີ ໃຫ້ຊີວິດມີຄວາມໝາຍ ໃຫ້ຄວາມຝັນເປັນປະກາຍ ອົມຍິ້ມ ແລະ ສຸກໃຈ ເພງໃກ້ຊິດພິຊິດຝັນ. Bad boy, bad boy. ຜີເຂົ້າອະ. ເອີ ເປັນຫຍັງ ເປັນຫຍັງ? ຂໍ ບໍ່ ບິດ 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 ເອີ ເອີ ໂອ້. ເມື່ອກີ້ເປັນຫຍັງ? ທ່າຫຼິ້ນ ຂ້ອຍບໍ່ໄດ້ຊ້ອມເຕັ້ນ. ນຶກວ່າເຈົ້າຖືກນ້ຳມົນ. ບໍ່ແມ່ນ ຄືວ່າແຫຼະ ເລື່ອງຂອງການຊ້ອມ ຂອງການເຕັ້ນ ເຮົາແບບ ເຮົາຫ່າງຫາຍມັນດົນ ມັນກໍຊິເຮັດໃຫ້ເຮົາແບບ ບໍ່ຄ່ອຍຖະໜັດປານໃດ. ຫ່າງຫາຍມາດົນ. ໝາຍຄວາມວ່າເຈົ້າຕ້ອງເຄີຍຜ່ານເວທີ ຫຼືວ່າການຊ້ອມກັນ. ຂ້ອຍເຄີຍຜ່ານເວທີນີ້ມາຫຼາຍເວທີແລ້ວ. ດຽວຖາມອ້າຍກັນ ເຈົ້າເຄີຍຜ່ານ ມີປະສົບການຫຍັງບໍ່ອ້າຍ? ພວກເຈົ້າເບິ່ງອ້າຍເຄິ່ມໆຊີ້ ແນ່ນອນຢູ່ແລ້ວ ປະສົບການນີ້ຫຼາຍກວ່າ 50 ປີ. ໂອ້ ອັນ ປະສົບການຫຍັງ? ໃນການ ປະສົບການໃນການ ບໍ່ວ່າຈະເປັນການເຕັ້ນບໍ ຮ້ອງເພງຈັ່ງຊີ້ ມີປະສົບການຫຼາກຫຼາຍ. ເຄີຍຜ່ານງານແບບໃດມາແດ່ລະ? ສ່ວນຫຼາຍງານຈະເປັນແບບງານຕ້ອງມີຄົນລະດັບ ແບບວ່າຫຼາຍໆຄົນຂຶ້ນໄປຈັ່ງຊີ້. ໂອ້ ຫຼາຍໆຄົນ. ຄອນເສີດໃຫຍ່. ຄອນເສີດໃຫຍ່ບໍ? ຢູ່ໃສ ຢູ່ໃສ? ສ່ວນຫຼາຍຈະເປັນແບບຢູ່ໃນເທັກບໍ ບາ ຜັບ ຈັ່ງຊີ້. ໂອ້ ແລ້ວລ່າສຸດເລີຍ ປະສົບການໝາດໆເລີຍ ຂຶ້ນໄປໂຊຮ້ອງເພງຢູ່ງານວັດປາກຮ້າງ. ໂອ້ ບຸນວັດປາກຮ້າງ. ເປັນຈັ່ງໃດ ຄົນຫຸ້ມຢ່າງໃຫຍ່ແມ່ນບໍ່? ທຳອິດນີ້ຄົນນີ້ເຕັມໜ້າເວທີເລີຍ ແບບ ແຮ່ງເຫັນເຈົ້າປຶບເລີຍຕິ. ແຮ່ງເຫັນເຈົ້າປຶບ ຄົນເຂົາແຮ່ງຍໍມື ແຮ່ງບຽດກັນຫຼາຍ. ແຮ່ງຍໍ ເພາະວ່າປົກກະຕິນີ້ຂຶ້ນໄປເປັນຄົນທີ່ສຳຄັນກວ່າໝູ່ ເພາະວ່າເຂົາເຈົ້າຈະລຽງມາຢູ່ອັນດັບທ້າຍ. ຂຶ້ນເປັນຄົນສຸດທ້າຍ. ເອີ ບໍ່ທຳມະດາ ຖືວ່າດັງເດ້ ເປັນສິນລະປິນປິດຈັ່ງຊີ້. ອັນລະເປັນຈັ່ງໃດຂຶ້ນ? ພໍແຕ່ຂຶ້ນເວທີປັບ ຄົນໜ້າຈະໂຫ່ ບໍ່ໂຫ່ ແຕກສານ. ແມ່ນມາຫາ ຫຸ້ມຫາເຈົ້າ. ບໍ່ແມ່ນ ເມືອບ້ານ. ເອົາໄວ້ໄລ່ແຂກ ເອົາໄວ້ໄລ່ແຂກ. ດີ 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 ແບບ ລະເຈົ້າເດ? ປະສົບການຂອງຂ້ອຍແບບ ເວົ້າມາມັນຢາກເສົ້າໜ້ອຍໜຶ່ງ. ປະສົບການຂອງຂ້ອຍ ຂ້ອຍເຄີຍຜ່ານງານແບບເວທີໃຫຍ່ໆຫຍັງມາຫຼາຍງານແລ້ວ ຫາກເສຍດາຍຢ່າງດຽວ ເຈົ້າຮູ້ບໍ່ຍ້ອນຫຍັງ? ຍ້ອນຫຍັງ? ຄະນະກຳມະການເພິ່ນຕິດຕາມຊົມຜູ້ຊົມ ໃຫ້ກຳລັງໃຈເຊຍຂ້ອຍຂະໜາດ. ເວລາທີ່ຮອບຊິງນະ ຮອບຊິງນະ ຂ້ອຍຂຶ້ນໄປຮ້ອງເພງນະ ຂ້ອຍເສຍນຳຕອນດຽວເລີຍ. ເສຍຕອນໃດ? ອັນ ເຫັນຕິ Bad Boy ແລ້ວຂ້ອຍບິດຄໍນະ. ເອີ ຊິງທີສາມ ໜຶ່ງຮອດສາມນະ ຊິງທີສາມທຳມະດາ ຂ້ອຍເຕັງໜຶ່ງ ຄໍຂ້ອຍໄປເຄັດກ່ອນຈັ່ງຊີ້ ຢູ່ເທິງເວທີ ຜູ້ໃຫຍ່ບິດຄໍຂ້ອຍ ພໍດີກໍເລີຍວ່າໄດ້ສະຫຼະສິດ ໄປໂຮງໝໍກ່ອນ. ໄປໂຮງໝໍກ່ອນ. ຄັນບໍ່ຊັ້ນນີ້ ປານນີ້ຂ້ອຍອາດຈະໄດ້ເປັນນັກຮ້ອງລະ. ໂອ້ ແລ້ວມາມື້ນີ້ມາອອດິຊັນເດ້? ຫວັງໄວ້ເປັນຢ່າງຍິ່ງ. ອັນນັ້ນເຈົ້າເດ້ ມີປະສົບການເຄີຍຜ່ານເວທີຫຍັງມາຫຼາຍເນາະ? ເວົ້າເລື່ອງເວທີແລ້ວບໍ່ຢາກ ຊິເວົ້າຈັ່ງໃດ ແຕ່ 2006 ມາເລີ່ມມາເລີຍ. ໂອ້ ປະກວດມາຕັ້ງແຕ່ 2006 ພຸ້ນນະ. ຜ່ານເວທີປະກວດມາຕັ້ງແຕ່ 2006. ປ້າ ປະສົບການຄືຊິ Close Up Music Award ໂອ້ 2006 2007 2008 2009. ນັບຖື ຄັນຜ່ານເວທີນີ້ມານີ້ຖືວ່າດີເດ້ ຄັນບໍ່ຄຸນນະພາບແທ້ໆບໍ່ໄດ້ເຂົ້າເດ້. ເປັນຈັ່ງໃດແດ່? ກະຜ່ານໄປຜ່ານມາຫຼາຍປີກະບໍ່ປະສົບຜົນສຳເລັດປານໃດ. ເພາະບໍ່ໄດ້ຂຶ້ນໄປປະກວດ. ເອົ້າ ເປັນຫຍັງ? ຍ່າງຜ່ານໜ້າເວທີ. ເອີ ຖາມແທ້ ເຮົາລົມກັນດົນໆແລ້ວ ເຮົາຍັງບໍ່ຮູ້ຊື່ຮູ້ສຽງກັນເລີຍ. ເຈົ້າຊື່ວ່າຫຍັງກວ່າອ້າຍ? ຮິບຮອບມັນຕ້ອງຊື່ ເຢາະ. ຊື່ຫຍັງເກາະ? ເຢາະ. ຊື່ເຢາະ. ຊື່ໂຢ. ຊື່ໂຢ. ເອີ ຊື່ໂຢ ໂຢ ຊື່ໂຢ. ໂອ້ຍ ສະບາຍດີອາໂຢ. ສະບາຍດີອາໂຢ. ໂອ້ຍ ຮັກແພງກັນ. ຄັນສົມມຸດບໍ່ໄດ້ເຂົ້າຄ້າຍກໍບໍ່ຕ້ອງເສຍໃຈເດ້. ເຈົ້າກໍໄປໂຢຕໍ່ຢູ່ງານວັດເຈົ້າເບິດແຫຼະ. ເຈົ້າຊື່ຫຍັງຊັ້ນ? ຂ້ອຍຊື່ ເກີະ. ຊື່ເກີະ. ເກີະ. ຄິດຈັ່ງໃດຄືຊື່ເກີະ? ເພາະວ່າມີໄອດອລຂ້ອຍຜູ້ໜຶ່ງ ໂອ້ ລາວຊື່ເກີະຄືກັນ ກໍເລີຍຢາກຊື່ເກີະຄືກັບລາວ. ແລະເຈົ້າເດ? ຂ້ອຍເດີ ອັນເຈົ້າຂອງເອງ ຊື່ວ່າກະຊວນ. ກະຊວນ. ໂອ້ ຈັກແຮງນີ້ກະຊວນ. ໄປແບບຊ້າໆ. ພໍ່ຕັ້ງໃຫ້ ແມ່ຕັ້ງໃຫ້? ຮະ? ບໍ່ ອັນນັ້ນທຳອິດ ພໍ່ແມ່ຕັ້ງໃຫ້ວ່າກິ ລະແບບຢາກເຂົ້າວົງການ ກໍເລີຍແບບປ່ຽນຊື່ເປັນກະຊວນ ໃໝ່ໆນະ ໃໝ່ໆ ຕັນໃໝ່ ຕັນໃໝ່ ທັນສະໄໝນະ. ຊື່ກະຊວນ. ມັນທັນສະໄໝບ່ອນໃດວະ? ແບບວ່າແປກໆເດ້ ເປັນເອກະລັກ ແບບຄືເລນຈັ່ງຊີ້ ຫຍັງຊື່ຝົນຫຍັງຈັ່ງຊີ້ນະ. ເອີ ນີ້ແຫຼະ ເຈົ້າກໍເລີຍຊື່ກະຊວນ. ແມ່ນລະ. ເອົ້າ ແຕ່ຍາວອອກມານີ້. ເປັນຫຍັງເປັນຈັ່ງຊີ້? ໂອ້ຍ ໂອ້ຍ ອ້າຍ ນັ່ງ ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ໂອ້ຍ ນັ່ງກ່ອນ. ເປັນຫຍັງອ້າຍ? ເປັນຄົນ ເປັນຫຍັງໄຫ້? ໄຫ້ດີໃຈທີ່ເພິ່ນຮັບບໍ່ ຫຼືວ່າໄຫ້ເປັນຫຍັງ? ບໍ່ຮັບ ຢາກໄດ້ເວີຊີ ຕັ້ງຄວາມຫວັງມາຫຼາຍປີ. ແລ້ວເປັນຈັ່ງໃດ? ເຂົ້າໄປສຳພາດເມື່ອກີ້ນີ້ ເອີ ວ່າຊິເປັນນັກຮ້ອງ ເປັນຈັ່ງໃດ? ສຽບໃຫ້ພໍ່ໃຫ້ແມ່ເບິ່ງ. ໂອ້ຍ ແລ້ວເພິ່ນເປັນຈັ່ງໃດ? ເພິ່ນເປັນຫຍັງຄືບໍ່ຮັບອ້າຍ? ບໍ່ຮັບ. ສະໄຕລ໌ແຕ່ງໂຕແນວນີ້ແມ່ນເປັນຮິບຮອບບໍ່ອ້າຍ? ບໍ່. ແນວເພງຮິບຮອບ. ແຣັບເປີຄືລາວບໍ່? ແຣັບເປີ. ບໍ່ແມ່ນ. ຊັ້ນມາສະໄຕລ໌ໃດ ຫຼືວ່າສະໄຕລ໌ໃໝ່ແບບເຮບວີເກິ່ງອີ່ຫຍັງ? ບໍ່. ເຄື່ອງ ສະໄຕ ສະໄຕລ໌ໃດ? ລູກທົ່ງບ້ານນາ. ລູກທົ່ງຄືໃສ່ເກີບອີກແລ້ວ. ເອົ້າ ມັນຊິເປັນຫຍັງ? ຂ້ອຍເຫັນຢູ່ໃນໂທລະທັດເຂົາກໍໃສ່ຈັ່ງຊີ້ເບິດ. ຢູ່ໂທລະທັດເຂົາເຈົ້າຮ້ອງເພງສະຕິງ ບອຍແບນຕິ? ບໍ່ກ່ຽວກັນນະ ຂ້ອຍວ່າບໍ່ກ່ຽວດອກ. ໃສ່ເສື້ອຫຍັງມາຮ້ອງເພງຫຍັງກໍໄດ້. ເຈົ້າເຂົ້າໄປເມື່ອກີ້ຮ້ອງເພງລູກທົ່ງ. ຮ້ອງເພງລູກທົ່ງ. ຄະແນນໄດ້ສຽງດີເນາະ. ນຸ່ງຈັ່ງໃດກໍໄດ້ ອັນນີ້ມັນຍັງບໍ່ຮັບ. ໂອ້ຍ ເຈົ້າຮ້ອງເພງຫຍັງຊັ້ນ? ຮ້ອງເພງໂຕກະຕ່າຍ. ຟັງແບບມ່ວນເລີຍ ມ່ວນເລີຍ ສຽງມັນກໍດີເວີຍ ມັນຍັງບໍ່ຮັບ. ລອງ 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 ໂຕກະຕ່າຍ ໂຕຂາວໆ ຫູຍາວໆ ຫາງປົກ. ໂອ້ ບໍ່ຢາກເວົ້າ. ໂອ້ ອ້າຍ ສຽງດີເດ້. ໂອ້ ສຽງ ລູກຄໍຕອນໂຕຂາວໆນະ ລູກຄໍເຂົາດີມາກ. ເປັນຫຍັງຄືບໍ່ຮັບຂ້ອຍວະ? ບໍ່ຮັບ. ແມ່ນແທ້ຫວາ? ແມ່ນແທ້. ສຽງຂ້ອຍດີແທ້ຫວາ? ດີແທ້. ເຈົ້າຊິຮັບຂ້ອຍແທ້ຫວາ? ໂອ້ ຢາກຮັບຂ້ອຍ ຄັນຂ້ອຍເປັນເຈົ້າຂອງ ຮ້ານເພງນີ້ເນາະ. ຂ້ອຍຮັບແທ້ ຂ້ອຍເບິ່ງແບບແວວເຈົ້າຫຍັງຄືຊິໄດ້. ໂອ້ ເຮັດຈັ່ງໃດເນາະຊັ້ນ? ລາວຊື່ຫຍັງ? ລາວຊື່ ເຈົ້າຊື່ຫຍັງອ້າຍ? ເອົາຊື່ແທ້ໆເລີຍຫວາ? ຊື່ແທ້ໆເລີຍ. ຊື່ຄຳເກິ່ງ. ຊື່ມ່ວນອ້າຍ. ນີ້ເຫັນບໍ່? ໂອ້ ເປັນຫຍັງວະ? ຊື່ ຢ່າງ ອັນເປັນສິລະປິນນັກຮ້ອງແບບປະກາດມາ ຕໍ່ໄປພົບກັນກັບສິລະປິນຄຳເກິ່ງ. ໂອ້ ຄົນແບບມາກັບ ເຕັມເລີຍບໍ່? ໂຕກະຕ່າຍ. ໂອ້ ສຽງເຈົ້າສຸດຍອດ. ແລ້ວຊິເຮັດຈັ່ງໃດນີ້? ເມືອ ເອີ ເມືອໃຫ້ ເມືອກ່ອນກໍໄດ້. ໂອ້ ແຕ່ວ່າໃຫ້ຂ້ອຍເຂົ້າໄປຮ້ອງເພງໜຶ່ງບໍ່? ຍັງບໍ່ທັນໄດ້ຮ້ອງເພງໜຶ່ງສູ່ລາວຟັງ. ເຂົ້າໄປຮ້ອງຢ້ານແບບເພິ່ນແບບ ເພິ່ນ ເພື່ອໄປເມື່ອກີ້ເພິ່ນອາລົມເພິ່ນບໍ່ດີຈັ່ງຊີ້ນະ. ອຸ້ຍ ດຽວເພງໜຶ່ງບໍ່ທັນໄດ້ຮ້ອງເພິ່ນຟັງອີ່ຫຼີເດ້. ເພງຫຍັງອ້າຍ? ຕື່ນແຕ່ເຊົ້າປັດກວາດເຮືອນຊານ. ມາຊ້ອມມັນກໍດີເດ້. ມາຊ້ອມກ່ອນກໍດີແລ້ວ. ເພິ່ນ ໂອ້ຍ ຢ້ານແມ່ນລາວຜິດນຳເມຍ. ເອີ ລາງເທື່ອລາວຜິດກັນກັບເມຍ ໂອ້ ຕ້ອງເສຍໃຈນະ. ໂອ້ ຂ້ອຍວ່າຢູ່ ໜ້າລາວ ຍຸງຊີ້ແຫຼະ. ຄືຊິກິນຂ້ອຍ ກິນ ກະຊັ້ນ ກັບກ່ອນ ກັບກ່ອນ. ໂອ້ ໄປຊອບ ໄປຊອບ. ໂອ້ ໂຊກດີອ້າຍ. ໂອ້ ຍັງປາກກຶກມັນ. ເດັກແນວ What's up What's up man? ໄປກ່ອນ ໄປກ່ອນ ບໍ່ເຂົ້າໄປອີ່ຫຼີຫວາ. ໂອ້ ລາງເທື່ອມັນໃຈຮ້າຍ ລາງເມຍໄປຊ້ອມມາ ມື້ອື່ນມາອີກກໍໄດ້. ໂອ້ຍ ໄປ ໂອ້ຍ ກັບ ກັບ ກັບເດີ ກັບເດີ. ໂອ້ ສຽງອ້າຍ ໂອ້ ກະກາຍໃຫ້ຄືນຮອດເຮືອນພຸ້ນ. ໂຕບໍ່ໄດ້ມາ ຫັນໂຕງົວໂຕຄວາຍຕິ ແຣັບເປີໂຕ. ຂ້ອຍຄືຄົນທີ່ຄິດຂອງຂ້ອຍ. ມັນຍັງ ໂອ້ ຄັນຊິເວົ້າໄປແລ້ວ ຫົວໜ້າຫົວຕານີ້ເປັນຕາຢ້ານເລີຍ. ລາຍຕໍ່ໄປ ໝາຍເລກຕໍ່ໄປ.